ປົກກະຕິເຫັດລະປືບນີ້ມີກຳນົດບໍ່ ຫຼືຈັກເດືອນ ຈັກເດືອນມີບໍ່? ຫຼັງຈາກເສຍຊີວິດໄປແລ້ວຈັກເດືອນ? ບໍ່ ອີງຕາມ ຖ້າວ່າຈຳເປັນ ຈຳເປັນອີ່ດົນຕ້ອງໄດ້ແກ້ໄຂ. ຄັນວ່າບໍ່ຈຳເປັນນັ້ນ ຖືວ່າກຳນົດແມ່ນວ່າຜູ້ຊາຍອັນນັ້ນ 2 ປີ ເນາະ ຜູ້ຍິງອັນນັ້ນ 3 ປີ. ເອົາ ບັນດາຍາດຕິພີ່ນ້ອງກໍເລີ່ມທະຍອຍ ທະຍອຍມາ ຍັງມີເບິດເດີທຸກຄົນ. ແຕ່ລະຄົນນີ້ກໍຖືຕິດໄມ້ຕິດມືມານຳ ໂດຍສະເພາະຄືເຂົ້າສານ ຫຼື ສິ້ນຜືນແພວາ. ໂອ້ ນ້ຳເພຍ ນ້ຳເພຍ ຄັກອີ່ຫຼີ ສະຫຼາຍ ຄັກແລ້ວເນາະ ເຮັດ ເຮັດ ໂອ້ ແຕ່ລະແຊບໜ້ອຍເນາະ. ໂອ້ ເອົາຫຼາຍເນາະ ເອົາຫຼາຍເນາະ. ອໍ ເຕັມລະດັບ 5-6 ໂລເນາະ. ເລີ່ມໄດ້ ທະຍອຍ ທະຍອຍມາຊອຍກັນ. ອັນນີ້ມີໄກ່ພ້ອມ. ກັນຢູທູບປານນັ້ນກະ ແມ່ນໆໆ. ເນາະ ອັນນີ້ບັນດາເຂີຍເດ້ນີ້ ຈະມີເຂົ້າ ມີຖ້ວຍ ແລ້ວກະໄກ່ພ້ອມ ມີເຫຼົ້າພ້ອມ. ອັນນີ້ຄືເຂີຍນະ. ເອົາ ໃນງານປະເພນີມື້ນີ້ເຂົາເຈົ້າກະລົ້ມສັດໄປໂຕໜຶ່ງທຸກຄົນ ໂດຍສະເພາະຄືຄວາຍໂຕນີ້ມີມູນຄ່າຢູ່ກະ 11 ລ້ານກີບທຸກຄົນ. 11 ລ້ານກີບກະຕົກຢູ່ໃນ ຕີເປັນເງິນບາດໄທເຮົາກະ 20,000 ບາດທຸກຄົນ ໂຕໜຶ່ງ 20,000 ບາດ. ອັນນີ້ລະ ເຂົາເຈົ້າຕ້ອງໄດ້ເອັດ ເຂົາເຈົ້າຈະມາມັດໄວ້ຢູ່ທີ່ຫຼັກທີ່ເຂົາເຈົ້າເຮັດໄວ້ຫັ້ນ. ມັດບ່ອນອື່ນກໍບໍ່ໄດ້ເດ້ ຄະລຳນະ. ອັນນີ້ຄືຍາດຕິພີ່ນ້ອງມາຈາກບ້ານໃກ້ເຮືອນຄຽງ ມາແຕ່ຕ່າງປະເທດເດ້ ມາແຕ່ຫວຽດນາມກໍມີ. ເຈົ້າ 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 ເຈົ້າກໍເປັນລາວຢູ່ເຕະມັນຍາກ ເຈົ້າວ່າເປັນເພັດຊະຄາດ. ຮະ? ເຈົ້າວ່າເປັນເພັດຊະຄາດ. ເອີ ແມ່ນໆ ແມ່ນ ເພັດຊະຄາດຄືມືສັງຫານເພິ່ນ. ເອີ ເອົາ ໝູ່ມາຢູ່ວຽນນີ້ກໍມາສອນລູກຟັງ. ເອົາ ງານກຳລັງເລີ່ມພີ່ນ້ອງເອີຍ. ເຮັດຮີດຄອງເບື້ອງຕົ້ນນີ້ກະຖືວ່າສຳເລັດເສັດສິ້ນໄປ ຍັງເຫຼືອແຕ່ວ່າຖ້າລົ້ມໂຕນີ້ແລ້ວ ເຂົາເຈົ້າຈະແຕ່ງຢູ່ຄົວກິນ ແລ້ວກະເຮັດເປັນກະໂຕກກະໂຕກມາ ກະຈ້ຳຜີຕາມຮີດຕາມຄອງ. ແລ້ວຍາດຕິພີ່ນ້ອງຜູ້ທີ່ມາຮ່ວມງານນີ້ກະຈະມານັ່ງຢາຍກັນຈັ່ງຊີ້ແຫຼະ. ພະແນກແຕ່ງຢູ່ຄົວກິນກໍຢູ່ປູ້ແຫຼະ ຢູ່ອາຄານຫຼັງນັ້ນທຸກຄົນນີ້ນະ. ມື້ນີ້ກະໃນ ເຂົາເຈົ້າກໍເອົາເຕັນເອົາເພິ່ນມາກາງໄວ້ແລ້ວຕອນນີ້ນະ. ໃນເມື່ອກ່ອນເຂົາເຈົ້າຈະເອົາໄມ້ເອົາເພິ່ນມາເຮັດຕູບ ມຸງຕູບໄດ໋. ຕົກມາສະໄໝຄູ່ມື້ນີ້ກໍທັນສະໄໝໄປ ໃສ່ໄປທຸກຄົນນີ້ ຕາມຍຸກຕາມສະໄໝ. ເອົາ ຂັ້ນຕອນເລີ່ມແລ້ວທຸກຄົນນີ້. ມີແຕ່ຜູ້ຊາຍເນາະ ຜູ້ຍິງບໍ່ມີບໍ່? ຜູ້ຍິງມາເຮັດຢູ່ນີ້ ບໍ່ມີເນາະ ມີແຕ່ຜູ້ຊາຍເລີຍເນາະ ມີແຕ່ເຂີຍ ສ່ວນຫຼາຍເຂີຍເນາະ. ອໍ ນີ້ໄດ໋ ຮີດຄອງປະເພນີບ້ານເຮົາ ເບິ່ງ ລາຄາ ອັນ ມູນຄ່າ 11 ລ້ານກີບ ຄວາຍເດ້ ລົມຄວາຍ. ເອົາ ອັນນີ້ໄດ້ຫຍັງເຈົ້າມາ? ມີຊີ້ນ ມີເງິນ ມີເຂົ້າສານ. ອໍ ເຈົ້າເປັນເຂີຍບໍ່? ຮະ? ເຂີຍບໍ່? ບໍ່ແມ່ນ ເອີ ເຂີຍແລ້ວມີຊີ້ນເນາະ. ເຂີຍ. ອໍ ເອົາມາຊອຍລຸງຕາພາເຂົ້າ. ໂອເຄ. ອໍ ອັນນີ້ໄກ່ພ້ອມ ມານຳຈ້ວຍເລີຍ. ເອີ ເອົາ ອັນນີ້ນີ້ແຂກຕ່າງບ້ານ ຍາດຕິພີ່ນ້ອງ ມາແຕ່ບ້ານນາເວນແດ່ ບ້ານກະລາກແດ່ນີ້ ມາແລ້ວເຂົາເຈົ້າກໍຮັບຕ້ອນກັນປະເພນີ ໂດຍຊິມີເຈົ້າພາບ ມີເຈົ້າຂອງເຮືອນທີ່ມານັ່ງຮັບແຂກກ່ອນ. ແຕ່ລະກະໂຕກ ແຕ່ລະກະໂຕກ ແຕ່ລະບ່ອນຈະມີເຈົ້າຂອງ ມີເຈົ້າພາບ ພານັ່ງ ພາແອ່ນ ພາລົມໄດ໋. ບ້ານສວນ ບ້ານສວນ. ນີ້ ກໍອໍລະອຶດອັນນີ້ ກໍເລື່ອງອໍມາ ນີ້ໃດ ເປັນວິນແລ້ວມື້ນີ້ເນາະ. ບໍ່ ມີແຕ່ນັ້ນ ຄົນຂໍວຽກ ບໍ່ໄດ້ງວຍແລ້ວມື້ນີ້ເນາະ. ກິນໄດ້ບໍ່? ງວຍແລ້ວ ງວຍເນາະ. ອໍ ຕອນບ່າຍໆ ເທົ່ານັ້ນແຫຼະ ຊົງລູກເສັງເລັງ. ບໍ່ ແຕ່ວ່າມື້ນີ້ ຕອນແລກນີ້ກໍບໍ່ໄດ້ແລ້ວ ຕ້ອງອົດທົນເລີຍ ອົດທົນເນາະ. ເຮັດໃຫ້ມັນແລ້ວງານກ່ອນ. ແມ່ນ ເຂົາເຈົ້າພາບເອງ. ອໍ ອ້າຍນ້ອງມອບໃຫ້ເຮັດຫຍັງໜ້າທີ່ມື້ນີ້? ມື້ນີ້ຖືວ່ານັ້ນ ຊີ້ນຳລວມທົ່ວໄປເລີຍ. ອໍ ເບິ່ງເນາະ ໂຕໃດຂາດຕົກບົກຜ່ອງ ຊີ້ນຳຕື່ມ. ແມ່ນ ແນະນຳລູກຫຼານຕື່ມ. ແມ່ນ. ອໍ ປົກກະຕິເຮັດລະປຶບນີ້ ມີກຳນົດບໍ່ ຫຼືຈັກເດືອນ ຈັກເດືອນມີບໍ່? ຫຼັງຈາກເສຍຊີວິດໄປແລ້ວຈັກເດືອນ? ບໍ່ ອີງຕາມ ອີງຕາມ ອີງຕາມອັນນັ້ນ ຢູ່ໃນນັ້ນ ໃນໃຈເຮົານະວ່າ ຫຼືວ່າເຈັບເປັນອຸ່ນໆມາແລ້ວເຮັດບໍ່ ຫຼືແນວໃດ? ຖ້າວ່າຈຳເປັນ ຈຳເປັນອຸ່ນໆ ຕ້ອງໄດ້ແກ້ໄຂ. ໂຕນັ້ນຮີດດ່ວນ. ຮີດດ່ວນ. ຄັນວ່າບໍ່ຈຳເປັນນັ້ນ ຖືວ່າກຳນົດແມ່ນວ່າຜູ້ຊາຍອັນນັ້ນ 2 ປີ. ຜູ້ຊາຍນີ້ຫຼັງຈາກເສຍຊີວິດໄປແລ້ວ 2 ປີ ແລ້ວເຮັດລະປຶບ 2 ປີເດ້ ຖືວ່າເຮັດເທື່ອໜຶ່ງ ເຮັດໄດ້ເນາະ. ຜູ້ຍິງອັນນັ້ນ 3 ປີ. ຜູ້ຍິງສາມ ຜູ້ຊາຍສອງ. ແມ່ນ. ອໍ ແຕ່ວ່າຈຳເປັນ ຈຳເປັນອີ່ຫຼີ ຖືວ່າປີໜຶ່ງ ຫຼືວ່າບໍ່ຮອດປີກໍຕ້ອງ ຈຳເປັນຕ້ອງໄດ້ເຮັດ. ຕາມຄວາມເຊື່ອເຂົາເອີ້ນວ່າຜີຖາມກິນ. ແມ່ນ. ມັນຢາກກິນແລ້ວຕ້ອງໄດ້ເຮັດກ່ອນ. ແມ່ນ. ຄັນເຮັດຜູ້ໜຶ່ງແລ້ວເຮັດພ້ອມກັນໝົດເລີຍ ແນວນັ້ນ. ເຮັດໝົດເລີຍ ເຂົາວ່າ ເຮັດໝົດເລີຍ. ເຮັດອັນນັ້ນ ທາງຊົນຊາດບລູນີ້ ຖືວ່ານັ້ນ ຜູ້ຕາຍກ່ອນເນາະ ຖືວ່າແລ້ວ. ແລ້ວຜູ້ນັ້ນຕາຍໃໝ່ ຖືວ່າໝູໂຕໜຶ່ງອັນນັ້ນ ຖືວ່າຄອບ ແບບວ່ານັ້ນ ແມ່ນຫຍັງທາງລາວເອີ້ນວ່ານັ້ນ ສະຫຼາກນະ ລ້າງ ລ້າງ ສະລ້າງ ລ້າງ ສະລ້າງ ລ້າງຕົວໃຫ້ມັນສະອາດ. ແລ້ວເອົາໝູໂຕໜຶ່ງ ຖືວ່າຄອບໃຫ້ນັ້ນ ຢູ່ນຳກັນບັດນີ້. ອໍ ຜູ້ເສຍກ່ອນກັບຜູ້ເສຍນຳຫຼັງ. ແມ່ນ. ຜູ້ເສຍກ່ອນນີ້ເຮັດຮີດແລ້ວ ແລະ ຜູ້ເສຍນຳຫຼັງນີ້ຕ້ອງໄດ້ສະລ້າງ. ແມ່ນ. ນ້ຳອົບນ້ຳຫອມ. ແມ່ນ ຄືຄວາຍເນາະ ກຳລັງໃຫ້ໄປຢູ່ນຳກັນ. ແມ່ນ ຄືຄວາຍ ຄວາຍນີ້ແມ່ນວ່າຜູ້ເສຍໃໝ່ນີ້ ຄວາຍນີ້ເຮັດໃຫ້ຜູ້ເສຍໃໝ່. ມີແຕ່ຄອບວ່ານັ້ນ ຄວາຍໂຕນີ້ໃຫ້ຜູ້ເສຍໃໝ່ ຖືວ່າໃຫ້ຜູ້ເສຍໃໝ່ນີ້ ເຂົ້າຮ່ວມກັບຜູ້ເກົ່າ. ຫັ້ນນະ ຄວາຍໂຕໜຶ່ງ. ແລະຮີດນັ້ນ ເຮົານີ້ວ່າແນວໃດ ທີ່ວ່ານີ້ນະ ແຕ່ໃນຕອນເວລານັ້ນມັນຕາຍເນາະ ເຮົາຝັງ ຝັງອັນຢູ່ໃນດິນ. ແລ້ວບັດນີ້ດຽວນີ້ຖືວ່າບໍ່ໃຫ້ຢູ່ອີກ ຢູ່ໃນດິນຫັ້ນນະ ໃຫ້ຢູ່ເທິງ ຢູ່ເຮືອນອີກບັດນີ້. ເອົາຂຶ້ນມາ. ເອົາຂຶ້ນມາຢູ່ເຮືອນຫໍບັດນີ້. ເຮືອນຫໍຫັ້ນ. ຫຼັງຈາກເຮັດລະປຶບແລ້ວຢູ່ເຮືອນຫໍບັດນີ້ເນາະ. ແມ່ນ. ອໍ ບໍ່ໄດ້ຢູ່ໃນດິນຄືເກົ່າ. ບໍ່. ໂອ້ ຄວາຍໂຕໜຶ່ງຈ້ຳແລ້ວໃຫ້ໄປຢູ່ນຳກັນເລີຍ. ຢູ່ນຳກັນເລີຍ. ຮັບຕ້ອນເນາະ. ແມ່ນ ຮັບຕ້ອນ ໃຫ້ຜູ້ທີ່ເສຍກ່ອນ ແລ້ວຮັບເອົາລູກເອົາຫຼານ ເອົາຍາດຕິພີ່ນ້ອງໄປຢູ່ນຳກັນ. ແມ່ນ. ໂອ້ ເອົາ ຂອບໃຈຫຼາຍໆ. ບໍ່ ເປາະຈະແລະນີ້ ຮະ ເປາະອິດກັນເທົ່າ ບໍ່ໄດ້ກໍໄດ້ຢູ່. ໄປອີກກະໂຕຄືເບິ່ນກັນນີ້. ເອົ້າ ອໍ ນີ້ຈະເປັນຍ່າງເປັດຍ່າງໄກ່ ເອົາໄປຣຽວປານໃດ. ອັນນີ້ຄືເວະຂອງສາວໜຸ່ມ ເວະຍິງສາວ. ຣຽວກຣາກແນ່ເນາະ ແກະດ້ວຍນີ້ແມ່ນ. ນີ້ໄກ່ລະມ່ອນກ່ອນເຈົ້າ ເຍີບເນາະ. ໄດ້ມາລ້າງອີກທີ. ຫຼັງຈາກລ້າງແລ້ວນີ້ ບັນດາລູກໆຫຼານນີ້ກໍຊິເອົາໄປເຊີຖ້ວຍເຊີບົ້ງ ພໍໄດ້ຮັບໃຊ້ຢູ່ງານພຸ້ນແຫຼະ ງານລະປຶບ. ບ້ານສວນ ໂອ້ ເຈາະສາລີສະອື້ຍເນາະ. ປູກສາລີຫຼາຍ. ເອົາ ຜູ້ຊາຍທັງນັ້ນເລີຍເສີບອາຫານ ຜູ້ຊາຍອ້າຍຕ້ອຍເນາະ ເສີບອາຫານເນາະ. ມື້ນີ້ຜູ້ຍິງນັ່ງລ້າໆເລີຍມື້ນີ້ເນາະ ຄັກເນາະ. ເພາະວ່າແມ່ຍິງນີ້ເຮັດເວະມາຫຼາຍແລ້ວ ນັກແຕ່ຕັກນ້ຳຕຳເຂົ້າ ແຕ່ງຢູ່ຄົວກິນໄດ໋. ນອກຈາກງານນີ້ເທົ່ານັ້ນແຫຼະ ທີ່ເຂົາເຈົ້ານັ່ງແບບສະບາຍໆ. ເອົາ ຕອນນີ້ຄົນນີ້ກຳລັງມາເຕັມແລ້ວພີ່ນ້ອງ ມາຈາກຫຼາຍບ້ານນະ ຍາດຕິພີ່ນ້ອງ. ຮະ? ທາງຫວຽດທາງລາວເນາະ. ອໍ ສະບາຍດີ. ອັນນີ້ຄືປະເພນີເນາະ ເຫຼົ້າຢາປະແປ້ງເຢັນກັນເປັນທຳມະດາ. ໄວ້ ມາຫ້ອຍໄວ້ເນີ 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 ຈັກໜ້ອຍຈະມານັ່ງຫຼິ້ນນຳເດີ. ໂອ້ ບັນດາລູກໃພ້ກໍຢູ່ນີ້ຄືເກົ່າທຸກຄົນ ແຕ່ວ່າແມ່ຍິງນີ້ເລີ່ມຫຼາຍແລ້ວເດ້. ນີ້ ແມ່ຍິງນີ້ເຂົາເຈົ້າມາໂຮມນັ່ງເປັນແຖວເປັນແຖວຈັ່ງຊີ້ແຫຼະ. ມື້ນີ້ເປັນມື້ທີ່ເຂົາເຈົ້າມີກຽດ ແມ່ຍິງມີກຽດ ຜູ້ຊາຍຈະແຕ່ງຢູ່ຄົວກິນໃຫ້ເຂົາເຈົ້າກິນ. ມື້ນີ້ນັ່ງແຖວມາໂຮມຊື່ໆເດ້ ມາໂຮມມາຟັງ. ແມ່ຍ່າແມ່ຍິງມາຈາກຫຼາຍບ້ານ ຍາດຕິພີ່ນ້ອງມາແຕ່ຫວຽດນາມກໍມີເດ້. ເອົາ ອັນນີ້ປະເພນີເດີມໆ ໄມ່ໄດ້ມີການເປີດຕູ້ ໄມ່ມີການເປີດເພງ ເຂົາເຈົ້າຈະຫຼິ້ນກິນແບບໂບລານ ໂບຮານດັ້ງເດີມນະ. ອໍ ກຳລັງເສີບອາຫານ. ຜູ້ເມົາແລ້ວກໍມີເດ້. ມີແຕ່ແຂກຜູ້ມີກຽດມາແຕ່ຫວຽດນາມກໍຫຼາຍ. ອາຫານຄວາຍທີ່ເຂົາເຈົ້າໂຄ່ນີ້ຍັງບໍ່ທັນແລ້ວ. ອັນນີ້ມາແລ້ວກໍຄືຮັບກ່ອນ ເຫຼົ້າຢາປະແປ້ງຮັບກ່ອນ. ເອົາ ເຍຍໝູຈ້າ ເຍຍໝູຈ້າ. ມາແຕ່ຫວຽດນາມ. ແຂກພີ່ນ້ອງມາແຕ່ບ້ານໃດນີ້? ແຕ່ຫວຽດ. ມາແຕ່ຫວຽດ. ເຂີຍເຮົານີ້ແຫຼະ. ມາແຕ່ເຮືອງຝົງບໍ່? ແມ່ນ. ເຮືອງຝົງ ເມືອງເຮືອງຮະ ແຂວງກວາງຈີ. ອໍ ບັນດາຍາດຕິພີ່ນ້ອງກໍເລີ່ມທະຍອຍ ທະຍອຍມາ ຍັງມີເບິດເດີທຸກຄົນ. ແຕ່ລະຄົນນີ້ກໍຖືຕິດໄມ້ຕິດມືມານຳ ໂດຍສະເພາະຄືເຂົ້າສານ ຫຼື ສິ້ນຜືນແພວາ ແລ້ວກະເປັນເຫຼົ້າ ແລ້ວກະເປັນເງິນ ອີງຕາມປັດໄຈນະ ອີງຕາມທ່າແຮງທີ່ເຮົາມີ. ອັນນີ້ລ້ວນແລ້ວແຕ່ຍາດຕິພີ່ນ້ອງທີ່ເດີນທາງມາຈາກ ສສ ຫວຽດນາມ ທີ່ເປັນຢືນຕົກວັນກ່ຽວ ມີຮີດຄອງປະເພນີ ມີເວະມີງານທາງດ້ານແບບນີ້ແຫຼະ ເຂົາເຈົ້າຈະໄດ້ ໄມ່ໄດ້ປະໄມ່ໄດ້ຖິ້ມກັນໃດ໋ ເຂົາເຈົ້າຈະມານັ່ງ ມາເຫັນໜ້າເຫັນຕາກັນແບບນີ້ແຫຼະ. ເບື້ອງຫວຽດເຂົາເຈົ້າກໍຈະໃຊ້ເງິນດົງມາຊ່ອຍກັນ ເບື້ອງລາວເຮົາກໍຈະໃຊ້ເງິນກີບແດ່ເງິນດົງແດ່ ເພາະວ່າຢູ່ໃນນີ້ເປັນເຂດຊາຍແດນລາວຫວຽດນາມ ສະນັ້ນເຂົາເຈົ້າຈະໄດ້ໃຊ້ເງິນສອງຕະກູນຢູ່ນີ້ ຊື້ຂາຍກັນໄດ້. ກ່ອນຊິແຕ່ງຢູ່ຄົວກິນນະ ເຈົ້າກົກເຈົ້າເຫຼົ່າບ້ານນີ້ກໍຈະອາໂລໂປຂ່າວຫາຍາດຕິພີ່ນ້ອງຜູ້ທີ່ມາຮ່ວມງານ ປະກາດເຖິງວ່າແຈ້ງຜູ້ເລີຄະລຳ ອາຫານແນວເລີຄະລຳ ຜັກມີສີ່ຊອມ ຜັກປະເພດເລີທີ່ເຂົາເຈົ້າຄະລຳກິນບໍ່ໄດ້ ຈະຜິດກັບພະຍາດປະຈຳໂຕ ເຂົາເຈົ້າຈະເຮີເບາະເຮີແຈ້ງ ແລ້ວເຂົາເຈົ້າຈະປີ້ງມາເຮີ ຫຼືແຕ່ງອາຫານມາພິເສດມາເຮີ ສຳລັບຜູ້ທີ່ແຂກມານັ້ນນະ. ອັນນີ້ຄືການເອົາໃຈໃສ່ສະເພາະເຈົ້າພາບ. ເຮົາຕັດພາບມາທີ່ເຮືອນໂຄນະ ແຕ່ງຢູ່ໂຄກິນຍັງບໍ່ທັນແລ້ວພີ່ນ້ອງເອີຍ ມາເຖິງຂັ້ນຕອນຟັກ ປອກ ປອກ. ອັນນີ້ອາລິກນີ້ເນາະແກ ໝູເນາະ ຕົວໝູ. ອັນນີ້ໄດ້ ແຕ່ວ່າໂຕຄວາຍທີ່ເຂົາເຈົ້າໂຄມານະ ພຸ້ນແຫຼະ ຍັງຕົ້ມຢູ່ໝໍ້ ຍັງບໍ່ທັນສຳເລັດ. ໂອ້ ເຕັມກະພ້າເລີຍໄກ່ນີ້ ປໍໂຖ ຫຼາຍອີ່ຫຼີພຸ້ນ ທັງໄກ່ທັງໝູນີ້. ເອົາໄປ ອັນນີ້ໄປ ເອົາໄປສູ່ກະໂຕກຮີດໂຕກຂ້ອງນີ້ ເຂົາເຈົ້າຈະໄປຈ້ຳເດ້. ອັນນີ້ຈະເປັນໝໍ້ນ້ຳຕົ້ມນ້ຳດື່ມເດ້. ອັນນີ້ໝໍ້ເພິ່ນເລີຍ. ອໍ ອັນນີ້ນ້ຳຊາ ສ່ວນຫຼາຍເຄີຍເດີຮັບຜິດຊອບນີ້ເນາະ. ເດີ ເຮັດນຳກັນເນາະ. ນຳກັນ. ອໍ ນ້ຳຊາ ເດີແຈ້ນະ. ຕົ້ມເພື່ອຍາດຕິພີ່ນ້ອງມາແຕ່ໄກ. ທຸກໆຄົນທີ່ມາຮ່ວມງານຕ້ອງກິນນ້ຳຕົ້ມ. ແມ່ນ. ນ້ຳຕົ້ມຄືນ້ຳທີ່ສະອາດ. ອໍ ແຕ່ງຢູ່ຄົວກິນຢູ່ນີ້. ໂອ້ ຜູ້ຍິງຜູ້ດຽວເນາະ ມາປີ້ງຊີ້ນນຳເນາະ ຜູ້ຍິງຜູ້ດຽວ ມານຳຕະເປະ. ເນາະ ຕົ້ມຊີ້ນ ຊີ້ນງົວ ຊີ້ນຄວາຍຢູ່ນີ້ແຫຼະ. ອໍ ມີແຕ່ຜູ້ຊາຍເນາະ. ອັນນັ້ນຈະເປັນໄສ້ອົ່ວ ຮະ ບໍ່ມີເນາະ ໜ້າຈະແມ່ນ ໜ້າຈະດຸຍເອີຍນີ້ ຕົ້ມ ຜູ້ຊາຍເຮັດໜ້າທີ່ເຕັມລະບົບເລີຍມື້ນີ້. ອັນນີ້ນີ້ຊິເອົາໄປສູ່ຮີດຄອງປະເພນີ ເອົາໄປຈ້ຳຜີໄດ໋ນີ້ນະ ຕາມພິທີກຳຂອງເຂົາແຫຼະ ເປັນຊີ້ນຄວາຍແລ້ວມາຈ້ຳ. ແລ້ວ ແລ້ວ ກຽມໄປແຕ່ງກະໂຕກ ພາເຂົ້າພານ້ຳ ຈ້ຳຮີດຈ້ຳຄອງ. ໂອ້ ອໍ ອັນນີ້ຊອຍໄດ໋ ຂັ້ນຕອນຊອຍຊີ້ນ. ກັນຕູດນີ້ເອິດບໍ່ໄດ້ເລີຍເນາະ. ເອົາບໍ່ໄດ້ເລີຍ ນີ້ຄືງົວ. ອໍ ງົວໄປເນາະ. ໃຫຍ່ນ້ອງ ໃຫ້ເມົາເລີຍງົວ. ເຮັດ ຄັກນັ້ນແຫຼະ. ມີແຕ່ສະເໜ່ຕາເນາະ. ໃນຕອນທີ່ເຮົາຊອຍນີ້ແກ້ມບໍ່ໄດ້ເນາະ ແມ່ນບໍ່? ບໍ່ໄດ້ເນາະ ຄະລຳເນາະ. ເຈົ້າ ແຕ່ວ່າມີແລ້ວເນາະ. ຕາມຄວາມເຊື່ອຂອງເຂົາເຈົ້ານີ້ ພີ່ນ້ອງຊົນເຜົ່າບຣູນີ້ ຢູ່ເທື່ອກໍຕາມ ຖ້າວ່າມີງານ ມີງານດອງ ມີງານລະປຶບ ທີ່ແຕ່ງຢູ່ຄົວກິນເປັນສັດໃຫຍ່ແບບນີ້ນະ ພະແນກພໍ່ໂຄແມ່ໂຄກໍຕາມ ເຂົາເຈົ້າຕ້ອງເຮັດຮີດຄອງໄປເລີຍ ແລ້ວໝົດ ຈຶ່ງໄດ້ຍຳໄດ້. ຈະຍົກຕົວຢ່າງວ່າຊີ້ນຕອນໜ້າ ປາຕອນເຍີະ ຄືເຂົາເຈົ້າຟັກນີ້ ຈະຈັບມາໃສ່ປາເຮົາບໍ່ໄດ້ ຈົນພໍເຂົາເຮັດຮີດເຮັດຄອງແລ້ວ ຈ້ຳຜີແລ້ວ ຈະແຕ່ງຢູ່ຄົວກິນພ້ອມກັນໝົດ ລະກິນພ້ອມດຽວເລີຍ. ອັນນີ້ຄືວັດທະນະທຳໂຕນີ້ ເຂົາເຈົ້າຍັງຮັກສາຮີດຄອງດັ້ງເດີມນີ້ໄວ້ຄືເກົ່າ ຄວບຄຸມໝົດ. ຜູ້ທີ່ມາແຕ່ງຢູ່ຄົວກິນຕ້ອງປະຕິບັດນຳກັນ. ຫິວເຂົ້າຈົນຈະເປັນລະອື່ນກໍກິນບໍ່ໄດ້ໃດ໋ ຕ້ອງໄດ້ອົດທົນກິນພ້ອມກັນບາດດຽວ ປະມານນີ້ທຸກຄົນ. ເອົາ ອັນນີ້ຖືວ່າສຸດຍອດການປະຕິບັດກົດໜ້າທີ່ຂອງເຂົາ. ເອົາ ຕອນນີ້ກຳລັງຫ້າງຫາກະກຽມຊິຈ້ຳຜີໄດ້ ເຮັດຮີດຄອງປະເພນີໄດ້ບາດນີ້. ໃນເມື່ອຫ້າງຫາກະກຽມແຕ່ງຢູ່ຄົວກິນແລ້ວ ມີໄກ່ ມີງູ ມີຄວາຍ ມີໝູ ເຫຼົ້າຢາປາແປ້ງຄົບແລ້ວ ເພິ່ນຊິເຮັດພິທີກຳແລ້ວບາດນີ້. ຳຜີແລ້ວ ລະແກ້ມໄດ້ບາດນີ້ເນາະ. ແກ້ມແລ້ວ ເນາະ ແກ້ມໄດ້ເນາະ. ມັນຍັງຄວາຍໂຕແມ່ໂຕຜູ້ ບໍ່ຈັກມັນອອກລູກໂຕດຽວ. ຈັກແຫຼະ ຕະດັງກັນໄດ້ເຍົາ. ຜູ້ກໍໂຕນັ້ນ ໂຕແມ່ກໍໂຕນັ້ນ ອອກລູກໂຕດຽວ. ມາລາດເນາະ. ໂອ້ ມາລາດກັນປີ 2006. ແມ່ນ ໆ ຈັດນອນ. ຫຼັງຈາກຈຳຜີແລ້ວ ເຮັດຮີດຄອງປະເພນີແລ້ວ ເຂົາເຈົ້າແກ້ມບາດນີ້ໄດ໋ ນີ້. ບາດນີ້ຈະແມ່ນແກ້ມໄດ້ເດ້ນີ້ ຕັ້ງວົງໃຜວົງມັນຢູ່ເດ້ ຮົ່ມໄມ້ເລີຍເນາະ. ອໍ ອັນນີ້ບໍ່ໂບ່ງເລີຍ ບັດຊວນ. ອໍ ເອົາໂບ່ງອັນນີ້ເນາະ ເອົາໃບກາເຟເລີຍເຮັດໂບ່ງເນາະ ເຮັດເລີຍ. ໂອ້ ສະຕູນຕັດຜົມຄືກັນເລີຍ ຕັດຜົມຄືກັນເລີຍ. ແກ້ມກັນ ນີ້ເດ້ ຈັ່ງແກ້ມໄດ້ ຕອນໂຄວິດລະແກ້ມບໍ່ໄດ້ເນາະ ຈຳຜີແລ້ວຈັ່ງແກ້ມ. ໂອ້ ຄັກໆໆ ນີ້ ຈຸມິດນີ້ ອົງມິດນີ້ ຮັບຜິດຊອບອັນນີ້ເນາະ ໂຕເນາະ. ຕົ້ມກະເປະ ເຂົາເຈົ້າເຊີເລີດໄດ໋ ເຂົາເຈົ້າເອົາເລີດມາເຊີ ແລ້ວມັນກໍເລີຍເປັນສີດຳ. ອັນນີ້ແຕ່ງຢູ່ຄົວກິນ. ໂອ້ ຊຸບລາບແລ້ວລະບໍ່? ຊຸບແລ້ວລະເນາະ. ບໍ່ ແລ້ວລະບໍ່ນີ້? ຍັງຕິ? ຍັງ. ອໍ ອໍ ຊິເລີ ອັນຜູ້ປຸງແຕ່ງອັນນີ້ເນາະ. ອໍ ອ້າຍຊ່ວຍເຮົານີ້ປຸງແຕ່ງເນາະ. ຊ່ວຍມາແຕ່ຫວຽດນາມມາເດ້ ຊ່ວຍນີ້ເດ້. ໂອ້ ສີມືມາແຕ່ຫວຽດນາມເນາະ. ອັນນີ້ລາບສຸກເດີ ອັນນີ້ລາບສຸກເດີ. ອັນນີ້ເພຍບໍ່? ເພຍບໍ່? ແກລ້ງບໍ່? ຄັນເວົ້າພາສາບ້ານເຮົາ ເຮັດບາດນີ້ ເອົາ ໂອ້ ຄັນບໍ່ເຊີຖົງຢາງບໍ່ໄດ້ໃດ໋ ເຈາະລ່ອງໄວ້. ເຈາະອັນໃນ ເຈາະອັນໃນ ເລືອກອັນໃນ ເຮັດ ສີມືປຸງແຕ່ງ. ໂອ້ ເອົາ ບໍ່ຮ້ອນມືບໍ່ເຮີ້ຍ? ເອົາ ຕະເລີຍ ຕະເລີຍ. ໂອ້ ນ້ຳເພຍ ນ້ຳເພຍ ຄັກອີ່ຫຼີ ສະລາຍ ຄັກແລ້ວເນາະ. ເຮັດ ເຮັດ ໂອ້ ໂອ້ ແຕ່ລະແຊບໜ້ອຍເນາະ. ໂຍ ດຽວເວົ້າເລີຍນີ້ ແຍະເກີ້ໂອ້ຍແອມນີ້ ແອມເອີຍ ອັນລົບຈ້ອງ ແກລ້ງ ຫົວໂຄນີ້ມາແຕ່ຫວຽດນາມບໍ່? ເອີ ມາແຕ່ຫວຽດ ຕະລຸງເນາະ ແມ່ນບໍ່? ແມ່ນ. ສະເຮືອງຫວຽດເນາະ ມາແຕ່ແສງເຮືອງຫວຽດ. ເຫັນແລ້ວຜົມແດງໆ ຄົນຫວຽດເອງ ເຢັນຕົກ ເຢັນຕົກ. ພີ່ນ້ອງເຜົ່າບຣູເຮົາມາແຕ່ຫວຽດນາມ ແຕ່ວ່າຍາດຕິພີ່ນ້ອງເຂົາເຈົ້າຢູ່ທາງພີ້ ເຂົາເຈົ້າເລີຍມາເຮັດວຽກຊ່ອຍກັນ. ໂຕກະເຕົ້າມາກະເຕ ເຮັດ ແມ່ຍິງບໍ່ຕ້ອງມາ ແມ່ຍິງນັ່ງກິນຢ່າງດຽວ. ລົດຊາດແຕ່ລະຊິເຂັ້ມໆເນາະເຮີ້ຍເນາະ ແກ້ມນີ້ເນາະ. ຜົງແກ້ມ ຕຳເລີຍ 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 ແກ້ມ ຍິນໃຫ້ເຮົາບໍ່? ຍິນກໍຍິນ ເອົາ ຍິນກໍຍິນ. ຂໍອະນຸຍາດບາດຄຳເດີພີ່ນ້ອງເດີ ເຮົາບ້ານຕາຫຼິວ ເຮີຫຼີຕໍ່ຕາມ ເພາະວ່ານະ ໂຕໄດ້ກິນແລ້ວ. ແກ້ມໄດ້ໄໝເນາະ? ໂອ້ຍ ຕອນບໍ່ທັນຈຳຜີນີ້ກິນບໍ່ໄດ້ເນາະ ອັນນີ້ເນາະ. ແມ່ນ. ບັດນີ້ກິນໄດ້ເນາະ. ແມ່ນ ແມ່ນ ແມ່ນແຫຼະນະ. ໃນອອນລາຍຊິສັດ ນຳໃນສັດອອນລາຍເລີຍ ໄປຊັດ. ອັນນີ້ຄືກຳລັງວັງຊາເນາະ ຜູ້ຊ່ອຍເວະ ຈະໄດ້ກໍແຕ່ງຢູ່ຄົວກິນໃຫ້. ອັນເອັນມັນເນາະ ກະໂດນນີ້ໄປ ຣູຣາ ເອົາ ຕາວ ຕາວ ອໍ ຣູຣາເນາະ ຣູຣາ ໂຕນີ້ນີ້ ຄັນວ່າເຮົາຕົ້ມເຮົາແກງນີ້ຫຍາບເນາະ ແຕ່ວ່າເຮົາມາເຜົາກິນນີ້ຄັກເລີຍແມ່ນບໍ່? ຄັກເລີຍ ເປັນຂອງແກ້ມຄັກເນາະ ແອມ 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 ແອມເນາະ ແອມແປວ່າແຊບ. ເຂດຊາຍແດນຫວຽດນາມນີ້ ຢູ່ນີ້ນີ້ມີປ້າຍເຫຼືອງເລີຍນະ ຮູ້ແລ້ວແຕ່ປ້າຍຂາວ ແຕ່ວ່າລະຫັດແຕ່ລະແຂວງ ແຂວງຄືກັນ ອັນນີ້ຈະເປັນ 81 ມີຫົວແຂວງເລີຍ ນີ້ຂ້ອຍຈື່ໄດ້ແຕ່ວ່າແຂວງ 74 ນີ້ 74 ນີ້ເປັນລະຫັດຂອງແຂວງກວາງບິງ ກວາງບິງ ນີ້ ໂຕນີ້ 73 ນີ້ມີຫົວແຂວງເພິ່ນ ແຕ່ລະແຂວງ ແຕ່ລະແຂວງມາໝົດນີ້ ໂຕນີ້ 22 ມີຫົວມາແຕ່ແຂວງເລີຍນີ້ ມາແຕ່ຫວຽດນາມເບິດນີ້ ແຕ່ລະປ້າຍ ປ້າຍ ມີແຕ່ປ້າຍຂາວເບິດເລີຍແຖວນີ້ ອັນນີ້ 17 ນີ້ມີຫົວແຂວງເລີຍ. ລົດນີ້ລ້ວນແລ້ວແຕ່ມາແຕ່ຫວຽດນາມໝົດ ເພາະວ່າບາງເທື່ອກະເຂົາເຈົ້າມາໃນງານລະປຶບນີ້ນີ້ ຊິມີຍາດຕິພີ່ນ້ອງທີ່ເດີນທາງມາແຕ່ຫວຽດນາມນະ ສະນັ້ນລົດເຂົາເຈົ້າກະເຕັມໄປດ້ວຍ ມີແຕ່ລົດຫວຽດນາມໝົດແຖວນີ້ ແຖວນີ້ຄົນແຂກເດ ເຂົາເຈົ້າເອີ້ນໄປເດ. ມີແຕ່ຫວຽດນາມໝົດເລີຍນີ້. ໂຕນີ້ກໍເປັນແຂວງກວາງບິງ. ຂ້ອຍຈື່ແຕ່ 74 ເປັນແຂວງກວາງຈິ ແລ້ວກໍ 75 ເປັນກວາງບິງ ປະມານນີ້ນະ ຂ້ອຍຈື່. ໂຕນີ້ 49 ມີຮູ້ໂຕເລີຍ. ຖ້າບໍ່ເລີຍຮູ້ຈັກ ຄອມເມັນມາໄດ້ເດີທຸກຄົນເດີ ລະຫັດແຕ່ລະແຂວງ ແຕ່ລະແຂວງ ຄອມເມັນມານີ້ ຢູ່ໃນອັນ ລະຫັດອັນທະບຽນລົດຂອງ ສສ ຫວຽດນາມ. ລ້ວນແລ້ວແຕ່ຂອງຫວຽດທັງເບິດເລີຍ. ແຖວນີ້ເຂົາຊື້ຂາຍກັນດ້ວຍເງິນດົງ ແລ້ວກໍເງິນກີບ ສ່ຳໆກັນນະ. 20,000 ກີບ ແລ້ວກໍ 20,000 ດົງນີ້ເດ້. ສອງຄັນນີ້ກໍມາແຕ່ແຂວງກວາງບິງ ໃນແຂວງກວາງຈິນີ້ 74. ນ້ອງຜູ້ແຕ່ງຢູ່ຄົວກິນກຳລັງຊຸບອາຫານລະ. ດຽວຂະຍໍກະໂຕກມາໃຫ້ຜູ້ຍິງນີ້ກິນກ່ອນ. ແຕ່ງບຸລຸມະສິດທີໜຶ່ງ ຄືຜູ້ນ້ອຍໆນີ້ຊິໄດ້ກິນກ່ອນ ແລ້ວກະຜູ້ຍິງ. ເມົາແລ້ວເຈົ້າ. ໂອ້ຍ ເມົາແລ້ວ ເຊຍເອີຍ. ໂອ້ຍ ມາແຕ່ຕະກີ້ແລ້ວ. ເອົາ ອັນນີ້ຄືຂັ້ນຕອນທຳອິດທີ່ກຳລັງຈະກິນເຂົ້າ ຮັບປະທານອາຫານ. ປົກກະຕິແລ້ວເຂົາຈະແຕ່ງໃຫ້ເດັກນ້ອຍກ່ອນ ແຕ່ວ່າຊຸດນີ້ເນຍ ຈັດບຸລິມະສິດໃຫ້ແຂກມາທີ່ ມາຈາກຕ່າງປະເທດ ໂດຍສະເພາະຄືຫວຽດນາມ. ມາແຕ່ຫວຽດເບິດນີ້ເນາະ. ນີ້ມາແຕ່ຫວຽດນາມເບິດນີ້ ຜູ້ຍິງເດ້ ແຕ່ວ່າຜູ້ຊາຍນີ້ບໍ່ທັນກິນ. ຜູ້ຊາຍບໍ່ທັນກິນ. ອັນນີ້ແຕ່ງໃຫ້ຜູ້ຍິງກິນກ່ອນ. ຜູ້ຍິງທີ່ມາແຕ່ຫວຽດນາມ ຈັດບຸລິມະສິດ ເພາະວ່າເຂົາເຈົ້າເດີນທາງມາແຕ່ໄກ. ແຕ່ງໃຫ້ເຂົາເຈົ້າກິນກ່ອນນີ້ແມ່ນເບິດນີ້. ຫຼັງຈາກນັ້ນຈັ່ງແຕ່ງໃຫ້ຜູ້ຊາຍມາຈາກຕ່າງປະເທດ. ເບິດແຕ່ຫັ້ນແລ້ວ ວິດແຕ່ຫັ້ນແລ້ວຈັ່ງແຕ່ງໃຫ້ເດັກນ້ອຍ ແລ້ວກະຄົນບ້ານເຮົາກິນບາດນີ້. ເອົາ ປະມານນີ້. ແຂກຄົນທີ່ມາຈາກບ້ານໃກ້ເຮືອນຄຽງ ຈະໄດ້ກິນກ່ອນອີກ. ຄົນຢູ່ບ້ານນີ້ກິນນຳຫຼັງ. ເດັກນ້ອຍຢູ່ບ້ານນີ້ກິນນຳຫຼັງ ຜູ້ໃຫຍ່ຢູ່ບ້ານນີ້ກິນນຳຫຼັງ. ໂດຍສະເພາະຄືເຈົ້າພາບນີ້ຈະກິນນຳຫຼັງ. ຖ້າວ່າອາຫານເຫຼືອເຂົາເຈົ້າຈະກິນ ຖ້າວ່າອາຫານບໍ່ເຫຼືອແລ້ວກໍຖືວ່າອົດໄປເລີຍ. ກິນກ່ອນນີ້ ກິນກ່ອນນີ້ ໝົດເລີຍນີ້. ເອົາ ຫວຽດນາມເນາະ ຫວຽດນາມເບິດເລີຍ. ປາໄລ່ມາເອີ້ນສະໜູ ຮະ ປອຍົວ. ອໍ ແຍະໆ ນັ້ນແຕ່ຍົວແຍະ ແຍະ. ໂອ້ ຮົງຟົງເນາະ ຮົງຟົງເນາະ. ສະຮົງຟົງ ສະຮົງຟົງລະຫວຽດນາມເລີຍ. ແມ່ບ້ານສວນເຕເຍ. ຈັກຈັນ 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 ງງ ຈັກຈັນ ງງ ຈັກຈັນ ໂດຍ ເບັງເຮືອງ. Ơ.